ໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງອາຫານທ່ຽງພາຍໃນໂຮງຮຽນ ໄດ້ເອົາໃຈໃສ່ຊຸກຍູ້ສົ່ງເສີມຊາວກະສິກອນຂັ້ນບ້ານຂອງເມືອງທ່າແຕງ ແຂວງເຊກອງ ຜະລິດກະສິກຳເພື່ອສະໜອງອາຫານທ່ຽງໃນໂຮງຮຽນປະຖົມພາຍໃນເມືອງດັ່ງກ່າວ. ທ່ານ ສົມພອນ ສີດາວົງ ຜູ້ປະສານງານຂອງໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງອາຫານທ່ຽງພາຍໃນໂຮງຮຽນ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນຜ່ານມານີ້ວ່າ ໂຄງການໄດ້ຈັດຕັ້ງປະຕິບັດວຽກງານດັ່ງກ່າວຢູ່ແຂວງເຊກອງ ລວມມີສາມເມືອງ 55 ບ້ານເປົ້າໝາຍ, ໃນນັ້ນຢູ່ເມືອງທ່າແຕງມີ 26 ບ້ານເປົ້າໝາຍ 117 ຄອບຄົວ ໄດ້ຮັບການສົ່ງເສີມຈາກໂຄງການ, ໂດຍໄດ້ສົ່ງເສີມຊາວກະສິກອນໃນຂັ້ນບ້ານເພື່ອໃຫ້ຜະລິດກະສິກຳ ປະກອບສ່ວນເຂົ້າໃນອາຫານທ່ຽງໃຫ້ເດັກນ້ອຍນັກຮຽນຢູ່ພາຍໃນໂຮງຮຽນ. ສະບາຍດີເນາະ, ຂ້າພະເຈົ້າຊື່ ສົມພອນ ສີດາວົງ ເປັນຜູ້ປະສານງານໂຄງການເຊື່ອມໂຍງທາງດ້ານຊາວກະສິກອນ ສົ່ງເສີມໃນການຜະລິດໃນທ້ອງຖິ່ນເນາະ ເພື່ອສະໜອງອາຫານທ່ຽງໃນໂຮງຮຽນ. ໂຄງການຂອງພວກເຮົາເນາະ ໄດ້ມີການຈັດຕັ້ງປະຕິບັດຢູ່ໃນແຂວງເຊກອງນີ້ ເອີ້ນວ່າມີຢູ່ສາມເມືອງເນາະ ເປົ້າໝາຍຂອງພວກເຮົາ ເຊິ່ງລວມມີຢູ່ 55 ບ້ານເປົ້າໝາຍເນາະ. ໃນນີ້ເນາະ ຢູ່ໃນເມືອງທ່າແຕງຂອງພວກເຮົານີ້ ມີຢູ່ທັງໝົດແມ່ນ 26 ບ້ານເປົ້າໝາຍເນາະ, ຈະມີຢູ່ຈຳນວນ 117 ຄອບຄົວເນາະ ທີ່ວ່າໄດ້ຮັບການເນາະ ສົ່ງເສີມຢູ່ໃນນີ້. ລະທາງໂຄງການຂອງພວກເຮົາເນາະ ໄດ້ສົ່ງເສີມຊາວກະສິກອນຢູ່ໃນຂັ້ນບ້ານນີ້ ເພື່ອໃຫ້ເພິ່ນໄດ້ຜະລິດເນາະ ກະສິກຳ ລະເພື່ອເປັນການສະໜອງອາຫານໃຫ້ກັບທາງເດັກນ້ອຍນັກຮຽນຢູ່ໃນໂຮງຮຽນຫັ້ນ. ຢູ່ໃນກຸ່ມຊາວກະສິກອນນີ້ ເຮົາຈະມີທາງດ້ານການປູກເນາະ ການລ້ຽງເນາະ. ໃນການລ້ຽງນີ້ເພິ່ນຈະໄດ້ສະໜອງໄກ່ເນາະ ໄກ່ພັນໄຂ່ໃຫ້ກັບຈຳນວນຊາວບ້ານເນາະ ເຊິ່ງຢູ່ໃນບ້ານເປົ້າໝາຍຂອງພວກເຮົານີ້ ເຊິ່ງບ້ານນີ້ຈະມີຢູ່ຫ້າຄອບຄົວເນາະ ເພື່ອເປັນການລ້ຽງໄກ່ເນາະ ພັນໄຂ່ຫັ້ນ ລະແຕ່ລະມື້ເນາະ ເພິ່ນຈະໄດ້ມີການເກັບໄກ່ເນາະ ເກັບໄຂ່ຫັ້ນເນາະ ໄປສະໜອງໃຫ້ກັບໂຮງຮຽນເນາະ ໄປຂາຍໃຫ້. ລະໃນນີ້ເນາະ ທາງໂຄງການຂອງພວກເຮົາກໍໄດ້ມີການເສີມສ້າງຄວາມອາດສາມາດເນາະ ໃຫ້ກັບທາງຊາວກະສິກອນນີ້ ເພື່ອຮັບປະກັນເນາະ ໃນການຜັນຂະຫຍາຍເລື່ອງຂອງການປູກການລ້ຽງຂອງເຂົາເຈົ້າໃຫ້ມີຄວາມເຕີບໂຕຂຶ້ນເນາະ, ໂດຍສະເພາະແລ້ວພື້ນຖານທາງດ້ານກະສິກຳເນາະ ແລະ ການດູແລສັດເນາະ ເປັນການສັກວັກຊີນບໍ່ ການດູແລສຸຂະພາບບໍ່ເນາະ ແລ້ວກະການດູແລຮັກສາເນາະ. ພ້ອມກັນນັ້ນກໍມີການຂະຫຍາຍພັນເນາະ ເພື່ອໃຫ້ມີຄວາມຈະເລີນເຕີບໂຕກ້າວໜ້າຂຶ້ນໄປເນາະ. ໃນຕໍ່ໜ້ານີ້ເນາະ ທາງໂຄງການຂອງພວກເຮົາກໍມີຄວາມຫວັງເນາະ ຢາກໃຫ້ທາງດ້ານກຸ່ມຊາວກະສິກອນຂອງພວກເຮົານີ້ ເປັນການຂະຫຍາຍເນາະ ຮັບສະມາຊິກເພີ່ມເຂົ້າໄປເນາະ ໂດຍໃຫ້ເຂົາເຈົ້າໄດ້ມີການແບ່ງປັນເນາະ ສຳລັບຂອງແມ່ພັນ ພໍ່ພັນ ຫຼືວ່າເປັນຂອງແນວພັນຕ່າງໆ ເພື່ອໃຫ້ເຂົາເຈົ້າໄດ້ໄປຂະຫຍາຍຕໍ່ໃນການລ້ຽງເນາະ ເພື່ອໃຫ້ການທີ່ສະໜອງອາຫານທ່ຽງເຂົ້າມາໃນໂຮງຮຽນນີ້ໃຫ້ມີຫຼາກຫຼາຍ ແລະ ພ້ອມກັບທາງດ້ານຫຼາຍຄອບຄົວທີ່ຈະສ້າງຄວາມຍືນຍົງ ຫຼືວ່າຄວາມໝັ້ນຄົງໃຫ້ກັບການຄ້ຳປະກັນສະບຽງອາຫານຢູ່ໃນພື້ນທີ່ຂົງເຂດບ້ານເປົ້າໝາຍຂອງເຂົາເຈົ້າເນາະ. ໃນການລິເລີ່ມຂອງໂຄງການຂອງພວກເຮົາເນາະ ກໍອີງໃສ່ໂດຍທາງດ້ານຄວາມຍືນຍົງຂອງພວກເຮົາເນາະ, ເຮົາກໍໄດ້ເບິ່ງກັບຄອບຄົວທີ່ມີທ່າແຮງເນາະ, ທ່າແຮງທາງດ້ານການປູກ ເຮົາກໍສະໜອງທາງດ້ານການປູກໃຫ້ເພິ່ນເນາະ, ຄອບຄົວໃດທີ່ມີທ່າແຮງດ້ານການລ້ຽງ ເຮົາກໍໄດ້ສະໜອງທາງດ້ານການລ້ຽງໃຫ້ເພິ່ນ ທາງດ້ານເປັນເຕັກນິກ ແລ້ວກໍທາງດ້ານແນວພັນໃຫ້ກັບເພິ່ນເນາະ. ໂດຍສະເພາະແລ້ວໃນພື້ນທີ່ໃນການລ້ຽງ ກໍຄືຄອບຄົວທີ່ມີປະສົບການໃນການລ້ຽງມາກ່ອນເນາະ, ເອີ້ນວ່າມີຄວາມໃຝ່ຝັນ ແລ້ວກໍມີຄວາມຕັ້ງໃຈເນາະ ຢາກຈະລ້ຽງ ແລ້ວກໍຢາກຈະເອົາສິ່ງທີ່ຕົວເອງຄາດຫວັງນີ້ເນາະ ປັບປຸງໃຫ້ດີຂຶ້ນ. ອັນນີ້ເປັນຄວາມປາດຖະໜາຂອງເພິ່ນເຈົ້າ. ໃນຕໍ່ໜ້າ, ທາງໂຄງການຍັງຫວັງຢາກຈະໃຫ້ກຸ່ມຊາວກະສິກອນຂະຫຍາຍຮັບສະມາຊິກເພີ່ມເຂົ້າຕື່ມ, ໃຫ້ເຂົາເຈົ້າໄດ້ມີການແບ່ງປັນສຳລັບພໍ່ພັນ, ແມ່ພັນໄຂ່ ຫຼື ແນວພັນພືດຕ່າງໆ ເພື່ອໃຫ້ເຂົາເຈົ້າໄດ້ໄປຂະຫຍາຍຕໍ່ໃນການລ້ຽງ, ແນໃສ່ປະກອບສ່ວນເຂົ້າໃນໂຄງການອາຫານທ່ຽງໃນໂຮງຮຽນໃຫ້ມີຄວາມຫຼາກຫຼາຍ, ພ້ອມສ້າງຄວາມຍືນຍົງໃຫ້ຄອບຄົວ, ຄວາມໝັ້ນຄົງໃຫ້ກັບການຄ້ຳປະກັນສະບຽງອາຫານຢູ່ພາຍໃນພື້ນທີ່ຂົງເຂດບ້ານເປົ້າໝາຍຂອງເຂົາເຈົ້າ. ທ່ານ ຕິກ ຄຳສອນ ປະຊາຊົນບ້ານປະແຫຼງເໜືອ ໃຫ້ຮູ້ວ່າ ຕົນເອງຮູ້ສຶກດີໃຈຫຼາຍ ແລະ ຂອບອົກຂອບໃຈອົງການອາຫານ ແລະ ໂລກ WFP ເຊິ່ງຄອບຄົວຂອງເພິ່ນກໍເປັນໜຶ່ງຄອບຄົວເປົ້າໝາຍທີ່ໄດ້ຮັບທຶນຊ່ວຍເຫຼືອຈາກອົງການ WFP ພາຍໃຕ້ໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງໃຫ້ໂຮງຮຽນ. ຈາກຜ່ານມາບໍ່ເຄີຍລ້ຽງໄກ່ພັນໄຂ່, ພຽງແຕ່ລ້ຽງໄກ່ທົ່ວໄປ ໂດຍລ້ຽງຕາມເປັນຕາມເກີດ, ລ້ຽງແບບຊະຊາຍ. ຮຽນທີ່ເຄົາລົບ ແລະ ນັບຖືຢ່າງສູງເນາະ, ຂ້າພະເຈົ້າຊື່ ທ່ານ ຕິກ ຄຳສອນ, ບ້ານປາແລງເໜືອ, ເມືອງທ່າແຕງ, ແຂວງເຊກອງ, ທີ່ຜູ້ໜຶ່ງໄດ້ຮັບໂຄງການຈາກໂຄງການອາຫານໂລກ ແລະ ອັນທີ່ມາສະໜອງໃນໂຮງຮຽນເຮົາ ແລະ ແກ່ຊຸມຊົນໃຫ້ພົ້ນຈາກຄວາມທຸກເນາະ. ນີ້ກະຂ້າພະເຈົ້າພູມອົກພູມໃຈທີ່ສຸດທີ່ໄດ້ຮັບທຶນລ້ຽງໄກ່ພັນໄຂ່. ທີ່ຜ່ານມາກະຂ້າພະເຈົ້າກະບໍ່ໄດ້ເຄີຍລ້ຽງໄກ່ພັນໄຂ່, ລ້ຽງຢູ່ ລ້ຽງໄກ່ລາດເຮົາທຳມະດາ, ລ້ຽງຊະລ້ຽງຊາຍ. ດຽວນີ້ຫັນມາລ້ຽງໄກ່ພັນ ເພື່ອແກ້ໄຂອາຊີບການເປັນຢູ່ຂອງເຂົາເຈົ້າຫັ້ນດີຂຶ້ນ, ຂອງຂ້າພະເຈົ້າຫັ້ນດີຂຶ້ນເນາະ, ເພື່ອລົດຕົ້ນທຶນການຊື້ໃນຕະຫຼາດ ແລະ ສະໜອງໃຫ້ໂຮງຮຽນແດ່. ການສະໜອງໃຫ້ໂຮງຮຽນເນາະ ໂດຍລາຄາພອນ ເຄິ່ງຂອງຕະຫຼາດກໍວ່າແມ່ນ, ທ້ອງຕະຫຼາດ 80 ແຕ່ຂ້າພະເຈົ້າໄປສະໜອງ 50, ບາງເທື່ອທ້ອງຕະຫຼາດ 85 ເດ້. ຂ້າພະເຈົ້າໄປສະໜອງໃນໂຮງຮຽນເພື່ອລູກຫຼານຂອງເຮົາຫັ້ນ. ແຜນອະນາຄົດກະວ່າຄັນມີທຶນຮອນແດ່ ຊິຕໍ່ຍອດ ຊິຂະຫຍາຍຕໍ່, ບໍ່ຫຼຸດພົ້ນໂຕນີ້ຫັ້ນ. ຂ້າພະເຈົ້າກໍໄດ້ຝຶກຝົນແລ້ວນຳໂຄງການເຂົາ ສອງສາມເທື່ອແລ້ວ ກໍພໍໄປໄດ້ຢູ່. ແຕ່ວ່າອັນມັນຢາກແພ້ແດ່ອາກາດ ຊ່ວງມັນມາທຳອິດ, ຄັນບໍ່ຫັ້ນກໍຄົງຊິຄົບເບິດ. ມາຮອດປັດຈຸບັນເຮັດໃຫ້ມີຄວາມຮູ້ດ້ານເຕັກນິກວິທີການລ້ຽງເປັນຢ່າງດີ, ນັບແຕ່ລ້ຽງໄກ່ພັນໄຂ່ມາ ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ, ຫຼຸດຕົ້ນທຶນໃນການຊື້ໃນຕະຫຼາດ ແລະ ສາມາດສະໜອງໄຂ່ໄກ່ພັນໄຂ່ໃຫ້ໂຮງຮຽນແຕ່ລະມື້ໄດ້ເປັນຢ່າງດີ. ໂຄງການຊ່ວຍເຫຼືອເບື້ອງຕົ້ນມີໄກ່ພັນໄຂ່ 30 ໂຕ ແລະ ອາຫານໄກ່ 12 ເປົາ. ທ່ານນາງ ເພິ່ງຄຳ ໂຕະ ດໍລໍ ປະຊາຊົນບ້ານດອນຊາ ເມືອງທ່າແຕງ ຍັງໃຫ້ຮູ້ຕື່ມວ່າ ຄອບຄົວຂອງຂ້າພະເຈົ້າກໍເປັນຄອບຄົວໜຶ່ງທີ່ໄດ້ຮັບການຊ່ວຍເຫຼືອຈາກອົງການ WFP ພາຍໃຕ້ໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງໃຫ້ໂຮງຮຽນ. ໂຄງການໄດ້ເຂົ້າມາຊ່ວຍເຫຼືອປະກອບມີແນວພັນຜັກຫອມ, ໃນນັ້ນມີແຜ່ນຢາງຂາວທີ່ເຮັດສວນຄົວເຮືອນຮົ່ມ. ພ້ອມນັ້ນຍັງໄດ້ຮຽນຮູ້ວິທີເຕັກນິກການປູກພືດຜັກເປັນຢ່າງດີ, ສາມາດສະໜອງພືດຜັກຕ່າງໆໃຫ້ໂຮງຮຽນປະຖົມສົມບູນພາຍໃນບ້ານເປັນຢ່າງດີ ໃນລາຄາທີ່ຖືກຈາກເຄິ່ງໜຶ່ງຂອງຕະຫຼາດຕາມການກຳນົດຂອງໂຄງການ.